ຄັນວ່າຄືຄັນນີ້ເສຍແລ້ວນີ້ ຊິເຮັດແນວໃດຊະນ້ອງຊອນບັດນີ້? ມີແຕ່ເອົາຢາງນີ້ມັດຄໍມັນກັບເສົານີ້ແລ້ວ. ເປັນລົດຄູ່ຫູຄູ່ໃຈລາວອັນນີ້ ພີ່ນ້ອງເອີຍ ໄປໃສມາໃສນີ້ ແຕ່ວ່າຈະໜັກຄື ອັນນ່າ ນຳພາຫາຢູ່ຫາກິນຄັນນີ້ເນາະ. ໂດຍ ມັນຕາຍແລ້ວ ຂ້ອຍໃສ່ນີ້ອີກ ຊົກຂ້າງລ່າງນີ້ ເຫັນຕົວນີ້ນະ. ໂອ້ ແຂງກີດີເລີຍນີ້ເນາະ. ຊົກແບບນີ້ໝົດ ມັນດົນແລ້ວ ຈັກເທົ່າໃດປີແລ້ວ ມັນ ແຕ່ກີ້ຫັ້ນຍັງດີ. Ôi, lặt vô rung. Mày ăn rung nơm. Hăm bơn. Mày ăn a chu nơm hai hăm bơn. Siang ơi, mày ăn a chu nơm. ໂອ້ ເນາະ ພີ່ນ້ອງ ຈັກຊິເວົ້າ ຈັກຊິວ່າ ຈັກຊິໃຫ້ຄຳແນະນຳແນວໃດ. ທາງພໍ່ນ້ອງເປວກັບພີ່ນ້ອງເນາະ ຄືເຫັນນຳກັນຫັ້ນແຫຼະ. ຖືວ່າເດີນທາງໃນຄັ້ງນີ້ເຮົາພົບເຫັນເນາະ ກໍຖືວ່າກ່ຽວກັບລົດແດ່ ກັບຄົນແດ່ ຈິດໃຈທັງຄົນ ແລ້ວກໍທັງລົດ ເພາະວ່າເປັນຄູ່ຫູເນາະ ຄັນຊິວ່າກະ ສະບາຍດີ ສະບາຍດີ. ເອົາເນາະ ສະບາຍດີ. ພີ່ນ້ອງ ເກືອບບໍ່ໄດ້ລອດແລ້ວ ເກືອບມັນ ຄັນຊິເວົ້າກະເດີນທາງໄປໃນຄັ້ງນີ້ນີ້ພີ່ນ້ອງເນາະ ຍັງບໍ່ທັນໄດ້ຮອດໃສຊ້ຳ ໄປແລ້ວແລກໆກໍແມ່ນລົດ ນ້ຳມັນເຄື່ອງເບິດໄໝ້ພີ່ນ້ອງເອີຍ ນີ້ແຕ່ວ່າຍັງບໍ່ທັນໄດ້ພໍປານໃດ. ແລ້ວກໍຮອບທີສອງ ບັດນີ້ຫຼັງຈາກເຮົາຂຶ້ນໄປ ຍັງບໍ່ທັນໄດ້ໄປຮອດຊິໃດຊ້ຳ ບິດຄັນເລັ່ງທາງຫັ້ນແຫຼະພີ່ນ້ອງເອີຍ ພົ້ງຕົກລົງຄອງ ທາງນ້ອງຊອນກະ ລົດມັນຄາໃສ່ຄັນເລັ່ງ. ຄັນຊິເວົ້າແລ້ວກະທັງລົດທັງຄົນເລີຍພີ່ນ້ອງເອີຍເນາະ ເດີນທາງໃນຄັ້ງນີ້ເນາະ ກໍຖືວ່ານ້ອງຊອນນີ້ສຸດໆແລ້ວພີ່ນ້ອງເອີຍເນາະ. ເອົາ ເຊັດຖູເຂົ້າໄປໂລດແລ້ວ ແລະຄູ່ໃຈຄູ່ຫູເຈົ້າ ເຮັດຈັ່ງໃດ ໃຫ້ມັນງາມແຕ່ທ້ອງ. ໂອ້ ມັນຊິລົ້ມໃສ່ແລ້ວເນາະ. ເອົາເນາະ ກາບທັກທາຍສະບາຍດີ ແລະ ສະຫວັດດີພໍ່ແມ່ພີ່ນ້ອງເບິດສູ່ຄູ່ສູ່ຄົນເດີພີ່ນ້ອງເນາະ. ມາພົບມາເຈີກັນອີກຄືເກົ່າເນາະ ກັບຊ່ອງພໍ່ນ້ອງເປວ. ຫຼັງຈາກພຸ້ນລະພີ່ນ້ອງເອີຍ ເຮົາກໍບຸກໄປເນາະ ຕາມຈຸດປະສົງ ທາງບໍ່ຊຽງ ແລ້ວກໍທາງພີ່ນ້ອງ FC ທີ່ລໍລຸ້ນລໍຊົມ ຢາກຕິດຕາມໄປເບິ່ງບ້ານເຮືອນຊານ ແລ້ວກໍທາງນ້ອງຮ້າງນັ້ນແຫຼະ ພີ່ນ້ອງເນາະ ແມ່ລູກນ້ອຍ. ແຕ່ວ່າໄປກໍບໍ່ຮອດຈອດບໍ່ເຖິງ ກໍເລີຍພາກັນກັບມາກ່ອນ. ກັບມາກໍມາເບິ່ງທາງສະພາບຈິດໃຈ ທາງລົດແດ່ ແລ້ວກໍທາງຜູ້ເປັນຄົນ ບາດນີ້ພີ່ນ້ອງເນາະ. ທັງເຈົ້າຂອງລົດ ທັງຄົນນັ້ນແຫຼະພີ່ນ້ອງເອີຍ. ໄປເນາະ. ດີແຕ່ວ່າກັບມາໄດ້ລົດເຈົ້າກໍເນາະ. ໂດຍ. ຕອນທີ່ວ່ານ້ຳມັນແຫ້ງຕອນນັ້ນນັ້ນ ປ້າ ຂ້ອຍວ່າ ໂອ້ ຢ້ານໄດ້ຍູ້ມາແລ້ວ. ເພາະວ່າຖ້ານ້ຳມັນມັນແຫ້ງຄັກນີ້ແມ່ນສູບຕິດນີ້ແມ່ນມີແຕ່ຜ່າເຄື່ອງໂລດໄດ໋ນ້ອງເອີຍ. ໂດຍ. ໂອ້ຍ ລົດຍັງຄັນດຽວນີ້ ເສຍດາຍ ຢ້ານມັນຕາຍແດ່. ສ້ອມນີ້ກໍແພງອີກເດ້ນີ້. ໂອ້ຍ ສ້ອມພໍແຮງ. ແລະ ອັນເຈົ້າເວົ້າວ່າລົດໃຜສະ ທີ່ວ່າອັນສູບຕິດໄວ້ຄືອັນທີ່ອັນນີ້ ແລ້ວເຂົາເຈົ້າວ່າສ້ອມມັນເທົ່າໃດເກາະ? ປະມານ 5 ລ້ານ 6 ລ້ານ ສ້ອມພໍແຮງ. ປໍ ຕາຍ. ເພາະວ່າຕ້ອງຮື້ມ້າງອອກເບິດເລີຍເດ້ນີ້ເນາະ ໂດຍ ນ້ອງຊອນ. ໂດຍ. ໝົດເລີຍແຫຼະ ອອກນີ້ ນີ້ອອກໝົດ. ມ້າງຄວັນໃໝ່ເບິດເລີຍເນາະ ຄັນຊິເວົ້າກະ ບໍ່ໄດ້ຄວັນໃໝ່. ຄັນວ່າຄືຄັນນີ້ເສຍແລ້ວນີ້ ຊິເຮັດແນວໃດຊະນ້ອງຊອນບັດນີ້? ມີແຕ່ເອົາຢາງນີ້ມັດຄໍມັນກັບເສົານີ້ແລ້ວ. ຊິໃຊ້ໃສບັດນີ້ ຄັນວ່າລົດຄືໂຕນີ້ເສຍນະ? ຈັກຊິເຮັດແນວໃດ ມີແຕ່ຊິມັດຄໍມັນກັບເສົາແມ່ນກ່ອນ ໄຂມັນປີໜ້າຈຶ່ງໄດ້ຂີ່. ຄັນວ່າຍົກຕົວຢ່າງຄືຄັນນີ້ເສຍເນາະ ຫຼືວ່າບໍ່ມີເງິນສ້ອມ ແລ້ວກະຊິເອົາເຊືອກມາມັດໄວ້ກັບເສົານີ້ກ່ອນ. ໂດຍ. ສາມຫາໄດ້ຂາຍມັນແລ້ວກໍຈັ່ງເອົາໄປສ້ອມ. ໂດຍ. ມັດຄໍມັນເອົາໄວ້ ຢ້ານມັນໜີ. ຈັກ ໂອ້ ຊິເຮັດແນວໃດເນາະ. ລົດຍັງຄັນດຽວນີ້ ມູນພໍ່ມູນແມ່. ຄັນຕາຍນີ້ກໍຍັງຄວາຍກໍສຸກໝົດ. ຄັນວ່າລົດຄັນນີ້ເສຍນີ້ ກ້ວຍໃນສວນນີ້ກະຈັກຊິແນວໃດແລ້ວບາດນີ້ ເຈົ້າຊິອອກແນວທາງແນວໃດບາດນີ້ນ້ອງສອນ ສົມມຸດ ໂດຍ ເຈົ້າຊິເອົາຫຍັງໄປແກ່? ເທື່ອໃຫ້ໝູ່ ໝູ່ໄປແກ່ນຳ. ແຕ່ກັນໄດ້ບໍ່ໄດ້ຫຼາຍແຫຼະ ໄດ້ຜູ້ລະ 10 20 ພັນ ຄືດຽວນີ້ໂລລະພັນແດ່ກ້ວຍ. ກ້ວຍກໍບໍ່ແພງເນາະ. ຢູ່ເຮົາບໍ່ໄດ້ແພງ ຢູ່ທາງພຸ້ນແພງ ຊື້ທາງເມືອງນອກ. ກ້ວຍທາງຄົນງາມ. ເປັນລົດຄູ່ຫູຄູ່ໃຈລາວອັນນີ້ພີ່ນ້ອງເອີຍ ໄປໃສມາໃສນີ້ ແຕ່ວ່າຈະໜັກຄື ອັນນ່າ ນຳພາຫາຢູ່ຫາກິນຄັນນີ້ເນາະ. ໂດຍ. ເຈົ້າແກ່ກ້ວຍນີ້ກໍມີແຕ່ຄັນນີ້ແຫຼະເນາະ. ຄັນດຽວນີ້ແຫຼະ. ຕອນຄິດວ່າທີ່ຊິສ້ອມບໍ່ໄດ້ຕອນນັ້ນນັ້ນ ເຈົ້າຄິດແນວໃດ ເຈົ້າ ຕອນທີ່ຜູ້ຊຽງເວົ້າໃຫ້ຟັງຕອນນັ້ນ? ຂ້ອຍຊິມັດມັນແຫຼະ ມັດມັນຢູ່ເຊົາຂາຍມັນ. ຕົກໃຈບໍ່? ເຈົ້າເວົ້າວ່າ ໂອ້ຍ ລົດເຈົ້ານີ້ບໍ່ໄດ້ແລ້ວ. ຂ້ອຍແຮ່ງແຕກ ຕົກໃຈ. ແມ່ນ ເພາະວ່າຄືຈັ່ງຊີ້ພີ່ນ້ອງເອີຍ ຕອນເຮົາອອກໄປນະ ລົດບໍ່ຊຽງຢູ່ບ້ານນະ ອາການນີ້ກໍເປັນແບບດຽວກັນ ມັນດິນແຫ້ງເດ້ ບໍ່ໄດ້ເບິ່ງ ອັນນັ້ນກະປັອກໄປຊີ້ແຫຼະ ບຸ້ມໆໆໆ ອອກຄວັນບາດນີ້ ເອົາດິນມາໃສ່ກໍບໍ່ຕິດ ຢ້ານແຂງເກເລຢູ່. ໂດຍ. ຈົບເລີຍ. ໂດຍ. ເຂົ້າໄປໃນຮ້ານນັ້ນ ເບິດຕັ້ງ ຄືຈະເວົ້າໄດ້ 5-6 ລ້ານ. ໂດຍ. ຜ່າເຄື່ອງໃໝ່ໝົດເລີຍ ໄດ້ປ່ຽນສູບໃໝ່. ໂດຍ. ຕາຍຄາທີ່. ເຈົ້າບັດຍັງຄິດໜັກບໍ່ຕອນນັ້ນ? ໂດຍ. ໂອ້ ຄິດໜັກແຫຼະ ໂດ ເວົ້າ ເອີຍ ລົດຂ້ອຍແບບນີ້ ເອົາເສຍດີດອກໄດ້ ຕາຍແລ້ວ ນີ້ລົດເຈົ້ານີ້ໄປບໍ່ໄດ້ແລ້ວ ແຮ່ງເວົ້າຕື່ມອີກ ແຮ່ງຄັນໜຶ່ງນີ້. ອັນນີ້ດີແລ້ວຍັງວ່າ ອັນ ພາກັນຊື້ດິນ ແລ້ວກໍໃຫ້ທາງນ້ອງເພິ່ນເອົາມາເທໃສ່ນີ້ ແມ່ນດີທີ່ວ່າສູບມັນຍັງບໍ່ທັນໄດ້ຕິດເນາະ. ໂດຍ. ບັດນີ້ກະຂຶ້ນຢູ່ກັບການໃຊ້ງານເຮົາບາດນີ້ເນາະ. ໂດຍ. ສຳລັບດິນເດີ. ໂດຍ. ການໃຊ້ງານນີ້ ຖ້າວ່າໄປງານໜັກໆນີ້ ຄືປີນພູປີນຜາແກ່ກ້ວຍ ຄືເຈົ້າເຮັດຈັ່ງຊີ້ນີ້ ເຕັມທີ່ນີ້ເດືອນໜຶ່ງ ສາມມື້ກັນ ເຮົາໃສ່ລີນນີ້ ເຮົາຂຶ້ນພູ ເຮົາໄປສວນກ້ວຍ ສາມມື້ທີ່ຜ່ານມານີ້. ໃສ່ດິນອັນນີ້ໄດ໋. ພໍສາມມື້ແລ້ວດິນກິນໄມ້ເບິດເລີຍ. ແບບລົດມັນດົນແລ້ວນະ ຈັກໄດ້ປີແລ້ວລົດນີ້ ໂອ້ ໃຊ້ງານມັນຕະຫຼອດ. ໂອ້ ສະແດງວ່ານີ້ ມື້ວານມື້ກ່ອນນີ້ເຈົ້າໃສ່ດິນບໍ່ນີ້ນະ? ໃສ່ແລ້ວ. ເປັນຫຍັງຄືກິນເບິດໄວແທ້ນີ້? ແບບມັນຄວັນແດ່ຫັ້ນ ຄວັນມັນກໍມີ. ຄວັນ ແລ້ວກໍລົດເກົ່າກໍແມ່ນເນາະ. ຄັນຊິເວົ້າກໍລົດກິນດິນ. ລົດແບບລຸ້ນເກົ່ານະ ແບບໝູ່ ຂະໜາດໝູ່ຍັງໝົດແລ້ວ ແນວຂ້ອຍຊິຂີ່ໝົດ ມັນເປັນເສດເຫຼັກໝົດແລ້ວໝູ່. ແຕ່ເຮົາຍັງຂີ່ຄັນດຽວນີ້ ກໍເລີຍມັນຕ່າງກັນແຫຼະ ລົດໝູ່ມັນປະຢັດ. ຄັນຊິເວົ້າລົດເກົ່ານີ້ ທັງເປືອງດິນ ແລ້ວກໍທັງນ້ຳມັນເນາະ. ໂດຍ ມັນຫຼາຍແນວຫຼາຍຢ່າງແລ້ວ ມັນຊິເກີດນັ້ນ ແຕ່ມັນໄປໄດ້ຢູ່. ແມ່ນ ກັບມັນຕໍ່ໂຊກຂ້າງໜ້າຫັ້ນແຫຼະເນາະ ເຈົ້າເວົ້ານະເນາະ. ໂດຍ. ຕໍ່ໂຊກ ນີ້ໂຊກ ຕົວນີ້ບໍ່? ໂຊກມັນກໍໃສ່ອັນນີ້ອີກ ໃສ່ຕົວໃດອີກ ໝົດມັນຕາຍແລ້ວ ຂ້ອຍໃສ່ນີ້ອີກ ໂຊກຂ້າງລ່າງນີ້ ເຫັນຕົວນີ້ນະ. ໂອ້ ແຂງກີດີເລີຍນີ້ເນາະ. ໂຊກແບບນີ້ໝົດ ມັນດົນແລ້ວ ຈັກເທົ່າໃດປີແລ້ວ ມັນ ແຕ່ກີ້ຫັ້ນຍັງດີ ຍັງງາມໝົດໂຊກມັນ ມັນບໍ່ໄດ້ເປັນອີ່ຫຍັງ ມັນງາມໝົດ. ມັນແຫ້ງເດ້. ອັນນີ້ ງາມໝົດໂຊກມັນນີ້ ແຕ່ກີ້ເຮັດແຕ່ບິດເຮົາຂີ່ແບບໝູ່ກໍຍັງໄດ້ຂີ່ ໝົດລຸ້ນ. ໂອ້ ຍູ້ອີກແລ້ວທາງນັ້ນກະ ນ້ຳມັນເບິດ. ນີ້ຄືກັນ ນີ້ລຸ້ນເກົ່າໝົດ ມັນດົນແລ້ວ ມັນຕາຍໝົດ ມັນໂຍກໂຍກຢູ່ຂ້າງໜ້າ ມັນບໍ່ໄດ້ໂຍກເລີຍ. ໄປເບິດເລີຍເນາະ. ມັນຕາຍຄະແລະ ແລ້ວຂ້ອຍໃສ່ເຫຼັກຕົວນີ້ອີກ ໃສ່ເຫຼັກແບບນີ້ເດ້ ຂ້ອຍຕັດເອົາ ແລ້ວກໍ ໃຊ້ຕໍ່ໄປກ່ອນ. ອັນນີ້ແຫຼະ ໂຊກຕໍ່ທີ່ຂ້າງໜ້າມັນແຂງແລ້ວ ເວລາເຮົາ ມັນແລ່ນ ມັນໂລດໄປເລີຍນະ ໂດຍ ມັນບໍ່ຕີກັບເດ້ ມັນສະປຣິງ. ລົດໃຫຍ່ນີ້ກໍຄືກັນເດ້ເນາະ. ໂດຍ. ລົດໃຫຍ່ ລົດຄືຊຸມອ້າຍຂີ່ນີ້ ກໍຖ້າວ່າສະປຣິງໂຕນີ້ແຂງນີ້ກໍເຈືອກເດ້. ໂດຍ. ເຂົ້າໂຄ້ງໜ້ອຍໜຶ່ງນີ້ກໍ ໂອ້ ສະບັດເດ້ໂດດເດ້. ໂດຍ. ນີ້ແຫຼະ ໂຕນີ້ກໍຄືກັນໝົດ ໝູ່ບໍ່ໄດ້ໃຊ້ໝົດ ລົດໝູ່ ມີແຕ່ລົດເຮົາແຫຼະໃຊ້. ແບບເຮົາລົດເກົ່າກວ່າໝູ່ ເຮົາໃຊ້ປະຢັດແດ່ ແຕ່ຍັງສາຍຕາມັນ ສາຍຕາມັນກໍຍັງດີຢູ່. ກໍເລີຍເອົານີ້ຮັດເອົາກ່ອນເນາະ. ຕາຍັງມີຢູ່. ລົດໝູ່ໝົດໄປໝົດແລ້ວ ລົດທີ່ຊື້ພ້ອມກັນກັບລົດໂຕນີ້ຫັ້ນ ເຂົາເຮັດຂາຍກ້ວຍໝົດ ເຂົາກາຍເປັນເສດເຫຼັກໝົດແລ້ວ. ເຂົາຊື້ເອົາໃໝ່ເບິດແລ້ວເນາະ. ໂດຍ. ລົດໝູ່ຄູ່ ເຂົາໃຊ້ລົດໃໝ່ໝົດແລ້ວ ເຂົາໄດ້ປີລົດນີ້ ກວ່າ 10 ປາຍປີກວ່າ ແຕ່ຂ້ອຍຍັງນ້ອຍນະ. ເນາະ ລົດມັນເກົ່າ ແລ້ວກະນ້ຳມັນກະເປືອງ ດິນກະເປືອງເນາະ. ໂດຍ. ເທົ່າກັບໂຕນີ້ນີ້ ເຮົາຕ້ອງເບິ່ງດູແລເຊັກຢ່າງດີເດ້ ສາຍນ້ອງສອນ ບາດນີ້ເດີ. ໂດຍ. ຖືວ່າເຮົາໄປຮອບນີ້ນີ້ ຖືວ່າເປັນປະສົບການເດ້. ໂດຍ. ເອົາປະສົບການໂຕນີ້ມາ ມັນເລີ່ມ ມັນເລີ່ມກິນຫຼາຍແລ້ວ ແບບຈັກມັນບໍ່ຄືແຕ່ກີ້ ແຕ່ກີ້ປະຢັດຢູ່ ມັນດົນແລ້ວຫັ້ນ ມັນເກົ່າ. ມັນຊິເວົ້າກະລູກສູບໂຕທີ່ວ່າມັນກ່ຽວກັບນ້ຳມັນນີ້ ມັນເລີ່ມເກົ່າແລ້ວເນາະ ມັນກິນ. ໂດຍ. ແບບຄືຄົນເຮົາກັນ ມັນດົນແລ້ວ ມັນແຂງ ມັນເຖົ້າ ມັນບໍ່ໄຫວແລ້ວ. ນີ້ຄືກັນ ຢູ່ໃນມັນນີ້ ມັນບໍ່ມີແຮງ ມັນກິນກໍຫຼາຍ. ແຕ່ນະໄດ້ລົດເຮົາຄັນດຽວນີ້ໃຊ້ປະຢັດນີ້ ໝູ່ໝົດໄປທາງອື່ນໝົດແລ້ວ ລົດໝູ່ທີ່ສຳພັນ. ໂອ້ ຕອນປີນພູຫັ້ນກະໃສ່ເກຍໜຶ່ງກະເນາະ ເບິ້ນຈົນວ່າ ຈົນຊິຫຼັບກໍຍັງບໍ່ຂຶ້ນຢູ່ພີ່ນ້ອງ. ໂອ້ຍ ມັນເຖົ້າແຮງຢູ່ນະ ຄັນຊິເວົ້າກໍແບບ ມັນດົນແລ້ວ ມັນໃຊ້ງານໜັກແຫຼະ. ຄັນມັນເຖົ້າແລ້ວກໍພັກຜ່ອນກ່ອນ ບາງເທື່ອກໍບໍ່ໄດ້ໄປ ມັນຢູ່ແຕ່ເຮືອນແບບນີ້ ໃຫ້ມັນພັກຜ່ອນເດ້. ມື້ໃດແກ່ກ້ວຍມາໄປ. ຄັນຄັນນີ້ເສຍນີ້ເບິດເລີຍເນາະ ອັນລົດນຳພາຫາກິນເຈົ້າເນາະ. ໂດຍ ໝົດເລີຍ. ບໍ່ໄດ້ແກ່ກ້ວຍມາຂາຍ. ໂດຍ. ຄັນນີ້ເສຍນີ້ກໍແລ້ວແຫຼະ. ໂອ້ ເນາະ. ເຈົ້າແຮ່ງເວົ້າເສຍ ຂ້ອຍກໍຕົກໃຈໝົດ ໃຈຫາຍພໍແຮງ ຕາຍໂຄລກນີ້ກໍພໍແຮງອີກຂ້ອຍ. ໂອ້ ເວົ້າເລື່ອງຈິງໃຫ້ຟັງເນາະ ເປັນຈັ່ງໃດ? ຄືລົດຂ້ອຍເດ້ ມັນເວົ້າ ເຫັນລົດເຈົ້ານີ້ຕາຍແລ້ວ ມັນເວົ້າໃສ່ ຂ້ອຍເລີຍໃຈຫາຍໝົດ. ໂອ້ຍ ລົດຂ້ອຍຕາຍແລ້ວ ມັນເວົ້າ ລົດຂ້ອຍຢູ່ເຮືອນນັ້ນແບບນີ້ແຫຼະ ມັນເວົ້າຕາຍເລີຍ. ເອົ້າ ລົດບໍ່ຊຽງນັ້ນ ເບິ່ງຊິແລ້ວອາການດິນແຫ້ງຕາຍເລີຍແຫຼະ ລາວໄປມີແຕ່ເອົາໄປຜ່າເຄື່ອງເລີຍເນາະ. ຂ້ອຍຕົກໃຈແຮງ. ປ່ຽນສູບໃໝ່ເລີຍ. ນີ້ກໍສຽງມັນກໍ ມັນບໍ່ຄືເກົ່າແລ້ວ. ແທກໆ ແທກໆ ມັນບໍ່ຄືແລ້ວ. ກໍບໍ່ຢາກເວົ້າດອກ ປະສົບການມັນຫຼາຍໂພດ ຫຼາຍໂພດ. ຜ່ານ ຄັນຊິເວົ້າກໍຜ່ານອຸປະສັກມານີ້ເນາະ. ໂດຍ ຫຼາຍໂພດແລ້ວ. ປະສົບການມັນ ນັ້ນແຫຼະ ມີແຕ່ວ່າບັດນີ້ເຮົາກະເຊັບນ້ຳມັນເຄື່ອງບັດນີ້ນ້ອງສອນເດີ. ໂດຍ. ແຕ່ວ່າສາມມື້ສີ່ມື້ເຮົາກະເປີດໄຂເບິ່ງນຳ. ໂດຍ. ເພາະວ່າຖ້າມັນກິນໜັກກວ່າເກົ່ານັ້ນກໍບໍ່ໄຫວເດີເນາະ. ໂດຍ. ທ່ຽວຊື້ແຕ່ນ້ຳມັນດິນໃສ່ນີ້ຕາຍແລ້ວ ແບບນີ້ຕຸກໜຶ່ງກໍ ອັນນີ້ກໍເອົານ້ຳມັນໂຕຢ່າງດີເດີ ໃສ່ໃຫ້ນ້ອງເພິ່ນ 100,000 ອັນນີ້ກໍໂຕທຳມະດາ. ໃຊ່ ເຈົ້າເປີດມາເບິ່ງຢູ່ຫັ້ນ ມັນອັນນັ້ນຢູ່ບໍ່? ຄັນວ່າເຈົ້າຈອບເບິ່ງມື້ນີ້ ຄັນວ່າມັນສີໜຽວໆ ເຈົ້າກໍເອົາໄປປ່ຽນໂລດບັດນີ້ນະ. ໃຊ່ ເຫັນດຳແລ້ວ ເຫັນນີ້. ເຫັນບໍ່? ດຳຢູ່ ແຕ່ວ່າມັນຍັງບໍ່ທັນໄດ້ໜຽວ. ມັນເລີ່ມດຳ ໃສ່ ຄືວ່າເນາະ ຫາກະໃສ່ນີ້ເນາະ ແປັບດຽວ. ລົດມັນເກົ່າ ມັນເປັນແບບນີ້ ຄັນລົດເຂົາເພິ່ງໃຊ້ປະມານ 4-5 ປີ ບໍ່ເປັນຫຍັງ. ອັນນີ້ກວ່າແລ້ວ ຈັກສິບເທົ່າໃດປີແລ້ວ ໃຊ້ງານແກ້ເຄື່ອງໜັກຕະຫຼອດ. ມັນໃຊ້ງານໜັກເນາະ ຄັນຊິເວົ້າກະລົດຄັນນີ້ ລົດ ໃຊ້ງານໜັກແລ້ວ ມັນກໍເລີຍນີ້ແຫຼະພີ່ນ້ອງເອີຍ. ໂອ້ຍ ໄປຊະ ນ້ອງສອນ ເອົາສະຫວຽງເຮົາແກະອອກມາບັດນີ້. ໂດຍ. ເອົາວ່າຊິເອົາໄປຕິດໄປຕອນເຮົາຂຶ້ນໄປແລ້ວ ໄປລົດບໍ່ໄດ້ອັນນີ້ເລີຍພີ່ນ້ອງເອີຍ. ຈະເອົາໄວ້ຂຶ້ນໄປຫັ້ນແຫຼະ ແກະຄືເກົ່າ. ເກົ່າຄືເດີມ. ນ້ອງສອນເພິ່ນກໍຖືວ່າຊ່ອຍເຕັມທີ່ແລ້ວພີ່ນ້ອງເອີຍ ແຕ່ວ່າມັນ ເຮົາໄປບໍ່ຮອດເນາະ ຄືເຮົາເຫັນນຳກັນຫັ້ນແຫຼະ. ໂດຍ. ສະດຸດລົງ. ໄປທາງໃດ? ໄປທາງຫົວ. ບໍ່ ນີ້ເອົາໄວ້ຕຽງນີ້ກ່ອນ ເອົາລົງຕຽງນີ້ກ່ອນ. ໃສ່ຂະໜົມທອດນຳເດ້ ຊິເອົາມາກິນຢູ່ ຢູ່ໃນ ບໍ່ ລົດຫາມາແບ່ງກັນຄົນລະຫໍ່ເຮົາ. ເອົາໄປ. ໄປທອດ ມາກັນ ມັດໄວ້ກ່ອນເນາະ. ຖ້າເຮົາບໍ່ມີມັນ ເຮົາກໍບໍ່ໄດ້ໃຊ້ງານ. ຄັນໝູ່ລົດສ່ຳເຮົາໄປທາງອື່ນໝົດ. ແຕ່ເຮົາມີແຕ່ຄັນດຽວນີ້ ບໍ່ຕິແຫຼະເນາະ. ສ້ອມແຊມມັນ. ໄປຫັ້ນແຫຼະເນາະ ໄປພີ່ນ້ອງເອີຍ ເຮັດຈັ່ງໃດ? ໂອ້ຍ ເອົາ ນັ່ງລົງກ່ອນບາດນີ້. ກິນຂະໜົມຂະໜາມກ່ອນ ກິນຂະໜົມກ່ອນເນາະ ແຮງເນາະ ຈ້ຳເອົາໂລດນ້ອງເອີຍ. ຂະໜົມກ້ວຍ ຂະໜົມກ້ວຍບໍ່? ຂະໜົມກ້ວຍທອດ ພີ່ນ້ອງເອີຍ ຂະໜົມກ້ວຍທອດ. ແຊບບໍ່? ແຊບຢູ່ເດ້ນ້ອງເອີຍ ລອງຊິມເບິ່ງ. ອັນນີ້ເຂົາເຈົ້າເຮັດ ກຳລັງເອົາລົດໄປຝາກໄວ້ຫັ້ນ ອັນລາວເອົາມາຂາຍພີ່ນ້ອງເອີຍ ມາຂາຍກ້ວຍທອດນະ ກ້ວຍອົບເນີຍ. ຈະມີແລ້ວຖົງອັນ 10 ພັນ ອັນນີ້ ເອົາຈະບໍ່? ແຊບ. ຫວານຈຽບ ຫວານຈຽບ. ຫວານຂົມໆ. ສະແດງວ່າຂົມ ຄັນວ່າຂົມນີ້ມັນຢາກອອກອັນນີ້ເນາະ. ມັນຢາກໄໝ້ເດ້ນີ້ເນາະ. ເອົາ ເບິ່ງກ່ອນ ຈັ່ງຊິແບ່ງໝີ່ເອົາໄວ້ຕົ້ມກິນ. ຕາຍແລ້ວ ເອົາໄວ້ນີ້ແຫຼະ ອັນເທື່ອຢາກກິນເຂົ້າກໍຕົ້ມກິນ. ຈັ່ງໃດ ເທື່ອບໍ່ຊຽງແວະມາກັນ ເທື່ອຫິວເຂົ້າກໍຕົ້ມກິນຢູ່ນີ້ກໍເປັນໄປໄດ້ເລີຍພີ່ນ້ອງເອີຍ. ເອົາໄວ້ນີ້ແຫຼະ ສີ່ ສອງ ສີ່ ຫົກ ແປດ. ເອົາໄປແຈກມາກັນຕໍ່ອີກເນາະ. ໃສ່ແຊບຢູ່ບໍ່? ກິນຫຼາຍບໍ່ໄດ້ ຢ້ານເຈັບຄໍ. ໂອ້ ຄືຢູ່ ຄືຢູ່ ຫວານ ຫວານ. ອ້າວ ເວລາເນາະ ໄວແທ້ນີ້. 5 ໂມງແລ້ວ ແປັບດຽວ. ແລະ ມີແຕ່ວ່າຫາອາບນ້ຳອາບໃນບາດນີ້ເນາະ. ໂດຍ. ດຽວຊິມາຫຼິ້ນນຳໃໝ່. ໂດຍ. ເພາະວ່າບໍ່ຊຽງກໍຊິໄປວຽກຕໍ່ອີກກ່ອນ. ໂດຍ. ຍັງບໍ່ທັນໄດ້ຄ່ຳຢູ່ ຈົນຄ່ຳຈົນມືດພຸ້ນແຫຼະ ແຕ່ລະມື້ກະ. ຫຼາຍພີ່ນ້ອງເນາະ ກະຫຼາຍຄູ່ຫຼາຍຄົນ ຫຼາຍພີ່ນ້ອງ FC ກະຢາກໃຫ້ກຳລັງໃຈທາງນ້ອງສອນເນາະ ເລື່ອງທາງເປັນລົດຈັກ ຫຼືວ່າມໍເຕີໄຊນີ້ແຫຼະພີ່ນ້ອງເອີຍເນາະ. ຖ້ານ້ອງເພິ່ນໄດ້ນີ້ກະ ໂອ້ຍ ບໍ່ຊຽງກະຍິນດີນຳຫຼາຍເດ້ພີ່ນ້ອງເນາະ. ແລ້ວນ້ອງເພິ່ນກໍເປັນຄົນຂະຫຍັນ ເພາະວ່າມັນເປັນລົດທີ່ເຮົາໃຊ້ຊຸມື້ ແລ້ວກໍຈຳເປັນທີ່ຕ້ອງໃຊ້ ຖ້າວ່າບໍ່ມີລົດນີ້ມັນກໍຫາຢູ່ຫາກິນກໍຍາກເດ້ພີ່ນ້ອງເອີຍ. ເພາະວ່າຊຸມື້ນີ້ເຮັດວຽກນຳລົດ ເຮັດວຽກນຳລົດ ຖ້າບໍ່ມີລົດກໍບໍ່ແມ່ນຫາກິນມັນກໍຍາກ ຖ້າຍ່າງໄປມາມັນກໍຄືຈັ່ງຊີ້ເດ້ນີ້ ລາວກໍແກ່ກ້ວຍ ແຕ່ວ່າອັນນີ້ກໍບໍ່ໄດ້ນັ້ນເນາະ ບໍ່ໄດ້ເປັນຫຍັງ. ບໍ່ໄດ້ເປັນຫຍັງ. ໄປ ໄປ ຢາກໃຫ້ຄັນໃໝ່ຫັ້ນແຫຼະພີ່ນ້ອງເອີຍເນາະ ເວົ້າຄວາມເປັນຈິງກະ ຖ້າເປັນໄປໄດ້ນະພີ່ນ້ອງ ກໍຢາກໃຫ້ທາງນ້ອງເພິ່ນມີລົດເປັນຂອງຕົວເອງຄັນໃໝ່ ຄັນບໍ່ໃໝ່ກໍເປັນມືສອງ ພໍດີພໍໄດ້ຂີ່ ປະມານນີ້ແຫຼະພີ່ນ້ອງເອີຍເນາະ. ເຫັນສະພາບມື້ນີ້ລາວກໍ ໂອ້ຍ ສັດວ່າເນາະ ລາວເກືອບໄຫ້ເດ້ພີ່ນ້ອງ ທາງນ້ອງສອນ ຕອນທີ່ວ່ານ້ຳມັນລິນແຫ້ງນະ ເພາະວ່າບໍ່ຊຽງເຄີຍເຈີມາແລ້ວ ເຄີຍເລົ່າໃຫ້ລາວຟັງແລ້ວ ລາວກໍເລີຍຢ້ານ ວ່າມັນຕິດສູບແລ້ວມັນຢັນບໍ່ໄດ້ ແລ້ວມັນຕິດນີ້ແມ່ນຕ້ອງຜ່າເຄື່ອງ ແລ້ວກໍເງິນກໍເບິດຫຼາຍ 4-5-6 ລ້ານພຸ້ນແຫຼະ. ແພງແຫຼະ ແພງເຄື່ອງມັນ ດີແຕ່ວ່າ ຄັນມັນຕາຍປີໜ້າພຸ້ນແຫຼະ ໄດ້ຂາຍມັນ ຈຶ່ງຈະແປງລົດ. ແປງກໍບໍ່ແມ່ນວ່າຊິແປງງ່າຍເດ້ ເອົາໄປແປງກໍນານອີກ ແລ້ວກໍບໍ່ຮູ້ວ່າຈັກເຂົາເຈົ້າຊິເອົາຂອງດີຂອງປອມໃສ່ໃຫ້ອີກບາດນີ້ ຍັງບໍ່ຮູ້ອີກ. ແຕ່ວ່າເຫັນເຂົາເຫັນສະພາບລົດເຮົາແລ້ວ ເຂົາກໍບໍ່ຢາກສ້ອມໃຫ້ຊ້ຳບໍ່ຈັກ ມັນເກົ່ານານແລ້ວ. ວຽດນັ້ນສ້ອມເຄິ່ງໜຶ່ງຢູ່ພຸ້ນຫັ້ນ ໄປສ້ອມມື້ນັ້ນ 450,000 ຍ້ອນວ່າ ໂອ້ຍ ລົດເຈົ້າເກົ່າແລ້ວ ມັນດົນແລ້ວ ເບິ່ງສຽງມັນ ເຈົ້າບໍ່ໄດ້ໃຊ້ ໝູ່ໝົດ ເຂົາປະໝົດແລ້ວ ເຈົ້າຍັງໃຊ້ ກໍວ່າຂ້ອຍບໍ່ມີລົດ ແຫຼະ ຍັງວ່າເນາະ ໃຊ້ລົດນີ້ ຂ້ອຍວ່າ ໝູ່ໝົດລຸ້ນແລ້ວ ຂ້ອຍໃຊ້ລົດນີ້ ຂ້ອຍໃຊ້ລົດໃໝ່ໝົດແລ້ວ ລົດງາມໆ ແບບ ມັນເກົ່າຫຼາຍ ໄປຮ້ານສ້ອມເຂົາກໍບໍ່ຢາກສ້ອມໃຫ້ແລ້ວເນາະ. ມັນເບິດ ຄັນຊິເວົ້າກໍລົດຕົກລຸ້ນນະພີ່ນ້ອງເອີຍ ອາໄຫຼ່ມັນກໍບໍ່ຢາກມີອີກ ເນາະ. ໄປຊະເດີ ມີແຕ່ວ່າອ້າຍເດີນທາງກ່ອນ ໂດຍ ເນາະ. ເອົາ ຂອບມຸກຂອບໃຈຫຼາຍໆເນາະ ສຳລັບ ໂດຍ ໃນການເດີນທາງໃນຄັ້ງນີ້ ສຳລັບທາງນ້ອງສອນ ພີ່ນ້ອງ ທາງນ້ອງເພິ່ນກໍຊ່ອຍເຕັມທີ່ ຊ່ອຍເຕັມທີ່ ແລ້ວຊຸມເຮົາກໍຊ່ອຍທາງນ້ອງເພິ່ນເຕັມທີ່ ແລ້ວກໍທາງຜູ້ໃຫຍ່ FC ທີ່ຕິດຕາມຮັບຊົມ ແລ້ວກໍເປັນກຳລັງໃຈໃຫ້ໃນການຂັບເຄື່ອນ ໂດຍ ເບິ່ງແຍງນຳກັນຫັ້ນແຫຼະພີ່ນ້ອງເອີຍເນາະ. ໄປເນາະ ທຸກສິ່ງທຸກຢ່າງກໍຂຶ້ນຢູ່ກັບກຳລັງໃຈ ແລ້ວກໍໃຫ້ກຳລັງໃຈຕົວເອງໃນການຝຶກຝົນ. ເຮົາເວົ້າແລ້ວເຮົາກໍຕ້ອງເຮັດ ເຮັດໄປບໍ່ສຳເລັດກໍຢ່າມັນ ໂດຍ ແຕ່ວ່າຂໍໃຫ້ເຮັດ ແລ້ວກໍຂໍໃຫ້ໄປໃຫ້ເຖິງຈຸດທີ່ເຮົາຢາກເຮັດເນາະ. ກໍຄືມື້ນີ້ແລ້ວເຮົາໄປ ເຮົາເວົ້າແລ້ວເຮົາຕ້ອງໄປ ແຕ່ວ່າຖ້າເຮົາໄປເບິ່ງສະພາບທີ່ເຫັນແລ້ວກະວ່າບໍ່ໂອເຄ ເຮົາກໍບໍ່ຝືນ ໂດຍ ເຮົາກໍກັບມາ ແລ້ວຈັ່ງວ່າກັນໃໝ່ ໂດຍ ຄືຄ້າຍກັບມາຕັ້ງຫຼັກໃໝ່ຫັ້ນແຫຼະພີ່ນ້ອງເອີຍເນາະ. ໂດຍ ໄປຫັ້ນແຫຼະ ເອົາອັນນີ້ກັນ ເອົາໄວ້ຕົ້ມແລ້ວລະເດີ. ໂດຍ ຂອບໃຈຫຼາຍໆ ໂດຍ ໄປເນາະ ຢູ່ດີມີແຮງ ໂດຍ ເບິດສູ່ຄູ່ສູ່ຄົນເດີ ພີ່ນ້ອງເນາະ. ໂດຍ ລາພີ່ລານ້ອງໄປກ່ອນເນາະ ດຽວ ຢູ່ດີມີແຮງໝົດທຸກຄົນເດີ FC ທຸກຄົນເດີ ປ້າລຸງທຸກຄົນເດີ ຢູ່ດີມີແຮງໝົດທຸກຄົນເດີ. ໂດຍ ເອົາເນາະ ບາຍບາຍພີ່ນ້ອງເນາະ ພົບເຈີກັນໃນຄລິບໜ້າ ດຽວຈັ່ງມາຢ້ຽມຢາມທາງນ້ອງເພິ່ນໃໝ່ເນາະ. ໂດຍ ໄປພີ່ນ້ອງ ເດີນທາງໄປວຽກຕໍ່ອີກກ່ອນ ໃຫ້ນ້ອງເພິ່ນອາບນ້ຳອາບໃນກັນ ພັກຜ່ອນກ່ອນບັດນີ້ເນາະ. ໂດຍ.